ໜ່ວຍພັກສາມ ສາຂານະຄອນຫຼວງວຽງຈັນ, ທະນາຄານສົ່ງເສີມກະສິກຳຈຳກັດ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 4 ເພື່ອເປັນການສະຫຼຸບຜົນງານໃນການຈັດຕັ້ງປະຕິບັດວຽກງານໄລຍະ 5 ປີທີ່ຜ່ານມາ ແລະ ປ່ອນບັດຄັດເລືອກເອົາເລຂາໜ່ວຍພັກຊຸດໃໝ່. ກອງປະຊຸມຈັດຂຶ້ນໃນວັນທີ 5 ມິຖຸນາ 2025 ທີ່ທະນາຄານສົ່ງເສີມກະສິກຳ ໂດຍການເປັນປະທານຂອງສະຫາຍບັນດິດ ແສງດາວົງ ເລຂາໜ່ວຍພັກທີ 3 ສາຂານະຄອນຫຼວງວຽງຈັນ. ທະນາຄານສົ່ງເສີມກະສິກຳຈຳກັດ ເຂົ້າຮ່ວມໂດຍສະຫາຍ ໜູໄຊ ພູມສຸວັນ ເລຂາຄະນະພັກຮາກຖານ, ຮອງຜູ້ອຳນວຍການທະນາຄານສົ່ງເສີມກະສິກຳຈຳກັດ, ມີສະມາຊິກພັກສົມບູນສຳຮອງເຂົ້າຮ່ວມ, ສະຫາຍ ທອງຈັນ ດວງຄຳ ຮອງເລຂາຄະນະພັກທີ 3 ສາຂານະຄອນຫຼວງວຽງຈັນ. ທະນາຄານສົ່ງເສີມກະສິກຳຈຳກັດ ໄດ້ຜ່ານບົດລາຍງານການເມືອງໃນໄລຍະ 5 ປີ 2020 ຫາ 2024 ຜ່ານມາ ແມ່ນໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ເປັນວຽກງານສຳຄັນໃນການເສີມຂະຫຍາຍແນວຄິດຮັກຊາດ, ຮັກລະບອບປະຊາທິປະໄຕ, ເຊື່ອໝັ້ນຕໍ່ການນຳພາຂອງພັກ, ພ້ອມທັງໄດ້ເອົາໃຈໃສ່ຊີ້ນຳນຳພາວຽກງານດັ່ງກ່າວຢ່າງໃກ້ຊິດຕິດແທດ ແຕ່ລະຂະແໜງໜ່ວຍບໍລິການ ແມ່ນໄດ້ແບ່ງຄວາມຮັບຜິດຊອບຂາດຕົວໃຫ້ແຕ່ລະສະຫາຍ, ພະນັກງານວິຊາການເປັນຜູ້ຈັດຕັ້ງປະຕິບັດຕົວຈິງ, ໂດຍປະຕິບັດຕາມແຜນການຊີ້ນຳນຳພາຂອງຄະນະໜ່ວຍພັກ, ເຮັດວຽກຢ່າງມີແຜນການ, ມີການຕິດຕາມຢ່າງເປັນປົກກະຕິ, ມີການສະຫຼຸບສັງລວມຕີລາຄາຜົນໄດ້ຮັບດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ຄົ້ນຄວ້າຊອກຫາວິທີແກ້ໄຂໃຫ້ທັນສະພາບການ, ເຊິ່ງການເຄື່ອນໄຫວວຽກງານວິຊາສະເພາະທີ່ພົ້ນເດັ່ນໄລຍະຜ່ານມາ ແມ່ນສາມາດສ້າງລາຍຮັບໄດ້ 314,774 ລ້ານກວ່າກີບ, ມີລາຍຈ່າຍ 385,529 ລ້ານກວ່າກີບ, ຜົນການດຳເນີນທຸລະກິດປີ 2020 ມີກຳໄລ 43,326 ລ້ານກວ່າກີບ. ສ່ວນປີ 2021 ຫາ 2024 ແມ່ນຂາດທຶນ, ແຫຼ່ງທຶນທ້າຍປີ 2024 ມີຍອດຝາກເງິນທັງໝົດ 1,504,137 ລ້ານກວ່າກີບ, ທຽບໃສ່ແຜນປະຕິບັດໄດ້ 85.45 ສ່ວນຮ້ອຍ, ທຽບໄລຍະດຽວກັນປີ 2020 ເພີ່ມຂຶ້ນ 29.36 ສ່ວນຮ້ອຍ. ການນຳໃຊ້ແຫຼ່ງທຶນການຂະຫຍາຍສິນເຊື່ອຮອດທ້າຍປີ 2024 ມີຍອດ 184,521 ລ້ານກວ່າກີບ, ທຽບໃສ່ແຜນໄດ້ 39 ສ່ວນຮ້ອຍ. ຮອດທ້າຍປີ 2024 ຍອດໜີ້ NPL ກວມອັດຕາສ່ວນ 1.23 ສ່ວນຮ້ອຍ, ຍອດສິນເຊື່ອທັງໝົດທຽບໃສ່ໄລຍະດຽວກັນຫຼຸດລົງ 19.49 ສ່ວນຮ້ອຍ. ທ້າຍປີ ການນຳໃຊ້ແຫຼ່ງທຶນເມື່ອທຽບໃສ່ແຫຼ່ງທຶນທັງໝົດເທົ່າກັບ 12.27 ສ່ວນຮ້ອຍ. ພ້ອມນັ້ນໄດ້ເອົາໃຈໃສ່ຊີ້ນຳການບໍລິການທົບທວນລະບຽບຂອງເທລເລີປະຈຳ ແລະ ລະບຽບຄູ່ມືຕ່າງໆ ເພື່ອສ້າງຄວາມເຊື່ອໝັ້ນ, ຄວາມເພິ່ງພໍໃຈໃຫ້ກັບພະນັກງານທັງລັດ ແລະ ເອກະຊົນ. ຜ່ານການປະຕິບັດວຽກງານຕົວຈິງໄລຍະ 5 ປີຜ່ານມາ, ສາມາດຂະຫຍາຍໄດ້ຫຼາຍຜະລິດຕະພັນ, ພ້ອມທັງຍັງໄດ້ເປີດຕົວການຂາຍປະກັນໄພໃຫ້ກັບຫ້າບໍລິສັດ, ຊຳລະຄ່າໄຟຟ້າ, ນ້ຳປະປາ, ຊຳລະຄ່າທາງອາກອນ ແລະ ຊຳລະສິນເຊື່ອຂອງບໍລິສັດຕ່າງໆ, ໂອນເງິນເດືອນໃຫ້ກັບພາກລັດເອກະຊົນ, ໂອນເງິນດ່ວນລະຫວ່າງປະເທດ. ດ້ານວຽກງານບັນຊີໄອທີ ໄດ້ເອົາໃຈໃສ່ຢ່າງເຂັ້ມງວດຕໍ່ລະບຽບບັນຊີໃນການເຮັດທຸລະກຳກັບລູກຄ້າພາຍໃນ ແລະ ຕ່າງປະເທດ, ເຊິ່ງສາມາດດຳເນີນການຢ່າງຖືກຕ້ອງ, ສາມາດປິດສະຫຼຸບຍອດບັນຊີປະຈຳເດືອນ ແລະ ປີຢ່າງເປັນປົກກະຕິທັນການ, ຕອບສະໜອງໄດ້ຕາມການລາຍງານວິເຄາະຕົວເລກຜູ້ບໍລິຫານ, ມີການປະຊຸມທົບທວນຕໍ່ເນື່ອງ ແລະ ສາມາດອັດຊ່ອງວ່າງບັນດາປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນໄດ້ດີ, ເອົາໃຈໃສ່ຕິດຕາມວຽກງານຕ້ານ ແລະ ສະກັດກັ້ນການຟອກເງິນຢ່າງຕັ້ງໜ້າ. ໃນໂອກາດດຽວກັນນັ້ນ, ຄະນະໜ່ວຍພັກທີ 3 ສາຂານະຄອນຫຼວງວຽງຈັນ, ທະນາຄານສົ່ງເສີມກະສິກຳຈຳກັດຊຸດເກົ່າ ກໍໄດ້ກ່າວອຳລາໜ້າທີ່ ແລະ ໄດ້ມີການສະເໜີມາດຖານເງື່ອນໄຂຜູ້ອອກສະໝັກເຂົ້າໃນຄະນະໜ່ວຍພັກທີ 3 ຊຸດໃໝ່, ເຊິ່ງມີຜູ້ລົງສະໝັກຫ້າສະຫາຍ, ຜ່ານການລົງປະຊາມະຕິປ່ອນບັດສາມາດເລືອກໄດ້ ສະຫາຍບັນດິດ ແສງດາວົງ ເປັນເລຂາໜ່ວຍພັກທີ 3 ອີກໜຶ່ງວາລະ, ສະຫາຍນາງ ວັນສີ ແກ້ວເຮືອງປະເສີດ ເປັນຮອງເລຂາ, ສະຫາຍນາງ ລັດສະໝີ ສຸກສະດາ ເປັນປະທານກວດກາໜ່ວຍພັກ. ໃນທ້າຍກອງປະຊຸມ, ສະຫາຍ ໜູໄຊ ພູມສຸວັນ ກໍໄດ້ມີຄຳເຫັນໂອ້ລົມ. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຄະນະໜ່ວຍພັກທີ 3 ສາຂານະຄອນຫຼວງວຽງຈັນ ທີ່ມີຜົນສຳເລັດຍາດໄດ້ໃນໄລຍະທີ່ຜ່ານມາ, ພ້ອມທັງເນັ້ນໜັກຕື່ມບາງບັນຫາ ເພື່ອເປັນພື້ນຖານສືບຕໍ່ໃນການນຳໄປຜັນຂະຫຍາຍຈັດຕັ້ງຕໍ່ໜ້າ, ກໍຄືເອົາໃຈໃສ່ຍົກສູງຄວາມຮັບຜິດຊອບປະຕິບັດໜ້າທີ່ການເມືອງໃນວຽກງານວິຊາສະເພາະ, ໂດຍການເປັນເສນາທິການໃຫ້ຂັ້ນເທິງໃນວຽກງານປະຕິບັດວຽກງານທະນາຄານໃຫ້ມີຜົນສຳເລັດ ແລະ ມີສິ່ງທີ່ຕັ້ງໜ້າ ດີຂຶ້ນ. ຄະນະໜ່ວຍພັກທີ 3 ຊຸດໃໝ່ ຕ້ອງຖືຄວາມສາມັກຄີເປັນປຶກແຜ່ນ, ເປັນແບບຢ່າງນຳໜ້າ, ມີການແບ່ງຄວາມຮັບຜິດຊອບໃຫ້ກັນຢ່າງລະອຽດຈະແຈ້ງ, ເອົາໃຈໃສ່ປັບປຸງແບບແຜນການນຳພາວິທີເຮັດວຽກໃຫ້ຄ່ອງຕົວຍິ່ງຂຶ້ນ, ສືບຕໍ່ເອົາໃຈໃສ່ໃນການກວດກາສຳຫຼວດ, ກວດກາຊຸກຍູ້ບັນຫາທີ່ພົ້ນເດັ່ນຂອງວຽກງານຄວບຄູ່ກັບການຊີ້ນຳນຳພາຂອງຖັນແຖວສະມາຊິກພັກໃຫ້ໄປຕາມແຜນທີ່ກຳນົດໄວ້.